ນີ້ສວນຄົວເຮົາເນາະ ທະຫານເຮົານີ້ ສວນຄົວປູກຜັກ ເພິ່ງຕົນເອງ ປູກຕົນເອງເນາະ ສ້າງຄວາມແຂງດ້ວຍຕົນເອງນີ້. ເອົາ ຝາກຕິດຕາມແດ່ເດີພີ່ນ້ອງ ທັງຊາວໄທ ແລະ ຊາວລາວເຮົາ ຜູ້ທີ່ເຂົ້າມາເບິ່ງມາຊົມ. ຜັກບຸ້ງງາມໆນີ້ ນີ້ຖອນສຳພາດເນາະ ມັນມີຈັກນານແລ້ວຜັກນີ້ເນາະ? ວ່າ 10 ປາຍນານແລ້ວເດ້. 10 ປາຍນານບໍ່ ປູກມານີ້? ເຈົ້າ ເຈົ້າ. ນີ້ ແລ້ວເຂົ້າເຮືອນຄົວລວມຫຼາຍແລ້ວບໍ່? ຫຼາຍແລ້ວ 100 ປາຍ 100 ປາຍກວ່າກິໂລ ແປວ່າໄດ້ບັນລຸເປົ້າໝາຍແລ້ວເນາະ ຕາມຂັ້ນເທິງທີ່ວ່າກຳນົດໃຫ້ເນາະ. ເອົາ ສູ້ໆຕໍ່ໄປເນາະ ອ້າຍນ້ອງເຮົາເນາະ. ຜັກກາດຊອມຂອງສະຫາຍ. ຈັກນານເດ້ເນາະ ມີຈັກນານເດ້ເນາະ ຜັກເນາະ? ນານດຽວ. ນານດຽວນີ້ກໍງາມລິກເນາະ. ຄວາມຖີ່ ຄວາມຖີ່. ໂອ້ ໝາກຜົນຜະລິດເພິ່ນນີ້ກໍເພິ່ນໄດ້ປີນີ້ເນາະ. ຜັກກາດຂິວບໍ່? ແມ່ນ. ຜັກກາດຂິວ. ໂອ້ ງາມໆ ພີ່ນ້ອງເອີຍ ກຽມໃສ່ເຂົ້າຄົວລວມໄດ້ນີ້ ພີ່ນ້ອງເອີຍ. ບໍ່ ສົ່ງໄປຈີນ. ສົ່ງໄປຈີນອີກ. ບ້ານນັ້ນຜູ້ວ່ານີ້ຜັກກາດນີ້ສົ່ງໄປຈີນພຸ້ນນະ. ນີ້ ເຈົ້າຂອງເພິ່ນເນາະນີ້ເນາະ. ສົ່ງຕະຫຼາດໂລກກໍໄດ້ ສົ່ງໃຫ້ຈີນ ວ່າເປັນຜັກກາດປອດສານພິດເດ້. ໂອ້ ແຕ່ຜັກກາດທີ່ວ່າປອດສານພິດ ໂດຍທີ່ບໍ່ໃສ່ນ້ຳຍ່ຽວ. ນີ້ກໍຄືຜັກຂອງສະຫາຍເພິ່ນເນາະ ເພິ່ນໄດ້ປູກມານີ້ກໍຄືໝາກຜົນຜົນງານເພິ່ນເດ້ນີ້ ຜັກກາດຂິວນີ້. ໂອ້ ຜັກນີ້ທັງໝົດນີ້ມີແຕ່ວ່າຮັບໂດຍຈຸລິນຊີຂອງທ່ານເອກະໄຊບໍ່ນີ້? ນີ້ພີ່ນ້ອງ ມະເຂືອກໍພວມເປັນສໍດອກອອກມາເນາະ ໄດ້ກິນໄດ້ເນາະ ເປັນໝາກເປັນສັງນີ້ແຫຼະພີ່ນ້ອງເອີຍ ງາມເນາະ. ເຂືອ ຜັກກາດຂິວ ຜັກສະຫຼັດ ພີ່ນ້ອງ ມີໝົດສວນຄົວຂອງອ້າຍນ້ອງທະຫານເຮົາ. ຄືບັນຍາກາດຄ່ອຍຄ່ຳຍາມແລງ ພີ່ນ້ອງເອີຍ ທີ່ສວນຄົວ. ອັນນີ້ກໍຄົນຫຼໍ່ໃນກອງຮ້ອຍເດ້ນີ້ເນາະ ຕິດອັນດັບຕົ້ນໆເດ້ນີ້ເນາະ. ຫຼັງຈາກເພິ່ນຈີມແລ້ວ ເພິ່ນກໍມາຫົດນີ້. ໂອ້ ຍັງເປັນຜູ້ບ່າວໂສດເດີ ເດີ. ຫາໄດ້ຢູ່ໃນ ໄປ ໄປກໍບໍ່ຍາກ. ຄວາມຍາວພີ່ນ້ອງເອີຍ ແມ່ນບໍ່ ແມັດໜຶ່ງບໍ່ຈັກນີ້ ມັນລົງມານີ້ ບວບນີ້ພີ່ນ້ອງເອີຍ. ງາມແທ້ງາມວ່າເນາະ. ນີ້ຄືນ້ຳຈຸລິນຊີຂອງສະຫາຍເອກະໄຊບໍ່? ອໍ ເກົ່າແກ່ນ້ຳຈຸລິນຊີເພິ່ນ. ໝາກນ້ຳ ນີ້ໝາກນ້ຳເນາະ. ໂອ້ ມີເຂົ້າໝາກນ້ຳ ໝາກບວບ ຄົບພີ່ນ້ອງ. ອັນນີ້ກໍສະຫາຍວິສະໂຍກໍລົງຈີມນານຜັກບົ້ງເພິ່ນເນາະ. ສະຫາຍນີ້ກໍຖືວ່າໃນກຸ່ມກອງນີ້ກໍເປັນອັນດັບຕົ້ນໆຂອງກອງຮ້ອຍເດ້ເນາະ ຖືວ່າປູກຜັກນີ້ໄດ້ຫຼາຍນານເຕີບ. ພັນທະຂອງກອງນີ້ກໍເຍອະແຍະແຫຼະພີ່ນ້ອງເອີຍ. ໂອ້ໂຫ ໄປຮອດຈີນພຸ້ນນະ. ຈີນເຂົາຊື້ຢູ່ຕະຫຼາດນີ້ຕິ. ນີ້ພີ່ນ້ອງເອີຍ ໂອ້ ໝາກບວບໝາກລອຍຍາວ ຈົນວ່າ 50-60 ເຊັນພຸ້ນເນາະພີ່ນ້ອງເນາະ ມັນຍາວນີ້. ທາງອ້າຍນ້ອງເຮົາກໍຊິໄດ້ເອົາລົງໄປເຮັດອາຫານໃຫ້ອ້າຍນ້ອງເຮົາເນາະກິນ ເຂົ້າເຮືອນຄົວລວມ ແຕ່ວ່າບໍ່ໄດ້ອອກໄປຊື້ຢູ່ທີ່ຕະຫຼາດເນາະ ກໍໄດ້ເກັບແຕ່ຢູ່ສວນຄົວເຮົານີ້ແຫຼະເນາະພີ່ນ້ອງເນາະ ກິນ. ຜັກສະຫຼັດ ຜັກສະຫຼັດກໍພວງງາມໆເນາະ ທີ່ຊິມານີ້ກໍແມ່ນກິນແລ້ວ. ໂອ້ ມະເຂືອສົ້ມນີ້ ເລັ່ນເນາະ ທາງບ້ານເຮົາກໍມາເລັ່ນ ກໍພວມຊິນີ້ແຫຼະ. ມີໝາກນ້ຳ ໝາກນ້ຳ ໝາກບວບເນາະ ໝາກແຕງ ໝາກແຕງເຄືອເນາະພີ່ນ້ອງເນາະ. ແຕງເຄືອເປັນໜ່ວຍຢູ່ເນາະ. ປີນີ້ປູກໝາກຖົ່ວໝາກແຕງ ພໍໄດ້ເພິ່ງຕົນເອງ ປູກຕົນເອງນີ້ແຫຼ້ວ. ແຕງເຄືອ ພາບລວມໃນສວນນີ້ກະ ໃນເນື້ອທີ່ກະໃຫຍ່ພໍສົມຄວນເນາະ ທີ່ວ່າເຮັດສວນຄົວເນາະ ແບ່ງເປັນຢູ່ສາມໝວດ. ເອົາມາຫະ ຂົມໆ ແຊບໆ ໃສ່ອ່ອມ ເມນູຫຼັກແມ່ນອ່ອມ ລວກຈິ້ມແຈ່ວກໍແຊບຄືກັນ ຕາມໃຜມັກ. ບັນຍາກາດອັນລວມໆເນາະ ສວນຄົວຂອງຫ້ອຍເນາະ ນີ້ພີ່ນ້ອງເອີຍ. ອ້າວ ຈັ່ງໃດກໍຢ່າເດີ ຂໍຂອບໃຈນຳພີ່ນຳນ້ອງເຮົາເນາະ ທີ່ເຂົ້າມາເບິ່ງມາຊົມ ບັນຍາກາດຍາມຄ່ອຍຄ່ຳຍາມແລງໆເນາະ ຍາມແລງທີ່ສວນຄົວຂອງອ້າຍນ້ອງທະຫານ.